ປະຊາຊົນຮັ່ງມີ, ປະເທດຊາດເຂັ້ມແຂງ, ຊົມເຊີຍວັນຊາດ 2 ທັນວາຄົບຮອບ 40 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການຝາກເພງຍາມບ່າຍ ທີ່ອອກອາກາດທາງໂທລະພາບແຫ່ງຊາດລາວ ທສລ 1 ເນາະ ເປັນປະຈຳທຸກໆວັນພະຫັດ ແລະກໍວັນສຸກ ອອກອາກາດສອງມື້ດ້ວຍກັນ. ເຊິ່ງລາຍການຂອງພວກເຮົານີ້ກໍຈະນຳເອົາສາລະບັນເທີງຕ່າງໆ ມາແນະນຳໃຫ້ທ່ານໄດ້ຮັບຊົມຜ່ານທາງລາຍການຂອງພວກເຮົາ ບໍ່ວ່າຈະເປັນເພງລາວບ້ານນາ ແລະກໍຍັງມີເພງລາວສະໄໝເນາະ. ນອກຈາກນັ້ນກໍຍັງຈະມີເຄັດລັບສາລະໜ້າຮູ້ ເພື່ອເປັນການຮັກສາສຸຂະພາບຂອງທ່ານ ມາໃຫ້ທ່ານໄດ້ຮັບຊົມຢູ່ໃນໄລຍະທ້າຍໆຂອງລາຍການ. ແຕ່ວ່າຖ້າໃຜຢາກຂໍຜົນງານເພງກໍຢ່າລືມເດີ ຕາມເບີໂທ 020 773 71777 ເນາະ. ຢູ່ໃນໄລຍະທຳອິດນີ້ກໍໃຫ້ການສະໜັບສະໜູນໂດຍທິບພະຍະປະກັນໄພ. ສຳລັບທ່ານໃດທີ່ຕ້ອງການຢາກຈະເຮັດປະກັນໄພ ບໍ່ວ່າຈະເປັນປະກັນໄພການຂັບຂີ່, ການປະກັນໄພລົດຂອງທ່ານເນາະ, ປະກັນໄພອຸບັດຕິເຫດສ່ວນບຸກຄົນ, ການປະກັນໄພອັກຄີໄພ, ການປະກັນໄພສຸຂະພາບ, ການປະກັນໄພທຸລະກິດຂະໜາດນ້ອຍ ກໍຢ່າລືມຕິດຕໍ່ຫາເພິ່ນໄດ້ເດີ ທີ່ເບີໂທ 021455101 ເຖິງ 6 021455101 ເຖິງ 6 ເນາະ ຫຼືວ່າຢາກຈະໂທມາຫາເບີນີ້ກໍໄດ້ເນາະ 52206539 ເຊິ່ງເປັນຕົວແທນຈຳໜ່າຍຂອງເພິ່ນ. ສອບຖາມລາຍລະອຽດເພີ່ມຕື່ມໄດ້ຕາມເບີໂທທີ່ພິທີກອນໄດ້ແນະນຳໄປເຈົ້າ. ແລະ ຢູ່ໃນມື້ນີ້ຫຼາຍໆທ່ານອາດຈະແປກໃຈເນາະ ຢູ່ທາງດ້ານຫຼັງຂອງພິລະວັນນີ້ເອງ ກໍຈະເປັນແບັກກຣາວຂອງການໄປຊ່ວຍເຫຼືອອຸປະກອນການສຶກສາ ຢູ່ທີ່ໂຮງຮຽນປະຖົມນ້ຳກ້າງ ເມືອງວຽງທອງ ແຂວງບໍລິຄຳໄຊ. ເຊິ່ງໃນການໄປຊ່ວຍເຫຼືອອຸປະກອນການສຶກສາໃນຄັ້ງນີ້ ກໍລວມມີຈຳນວນນ້ອງນັກຮຽນທັງໝົດ 110 ຄົນ. ພວກເຮົາກໍໄດ້ໃຫ້ການຊ່ວຍເຫຼືອ ບໍ່ວ່າຈະເປັນປຶ້ມແບບຮຽນຈຳນວນ 350 ຫົວເນາະ ແລ້ວກໍຍັງມີປຶ້ມຂຽນ, ຢາງລຶບ, ໄມ້ບັນທັດ, ສໍສີ ແລະ ອື່ນໆ ແລະ ໃນການໄປຊ່ວຍເຫຼືອເຄື່ອງອຸປະກອນການສຶກສາໃນຄັ້ງນີ້ ກໍໃຫ້ການອຸປະຖຳໂດຍ ທ່ານ ສີສະຫວາດ ທີລະວົງ ທ່ານຜູ້ອຳນວຍການໃຫຍ່ບໍລິສັດລັດວິສາຫະກິດໄຟຟ້າລາວ. ກໍຕ້ອງຂໍສະແດງຄວາມຂອບໃຈກັບເພິ່ນຫຼາຍໆເນາະ ທີ່ໃຫ້ການຊ່ວຍເຫຼືອກັບນ້ອງໆນັກຮຽນປະຖົມນ້ຳກ້າງໃນຄັ້ງນີ້. ເອົາເປັນວ່າເພື່ອບໍ່ເປັນການເສຍເວລາເນາະ ຢູ່ໃນໄລຍະທຳອິດນີ້ ພວກເຮົາຈະໃຫ້ທ່ານໄດ້ໄປຮັບຟັງຜົນງານເພງຂອງລາວ ເຊິ່ງຈະເປັນການຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 40 ປີ ທີ່ໃກ້ຈະມາເຖິງນີ້ ຈະເປັນເພງມູນເຊື້ອ ແລ້ວກໍມີເພງທີ່ມີຊື່ວ່າພູມໃຈທີ່ເກີດເປັນລາວ. ຫຼັງຈາກສຽງເພງຈົບລົງໄປ ມາພົບກັນຢູ່ໃນໄລຍະຕໍ່ໄປ.